21 ສຽງຢູ່ນະ. ເຄົາລົບນຳແພງທຸກທ່ານ. ສຸນິຕາ ພິມມະສອນ ພ້ອມດ້ວຍ ຫຸງແພງ ວິໄລໄຊ ຖານທີ່ໝັ້ນຂອງການທີ່ໝັ້ນລາວ ຄົບຮອບ ຊອບຂະບວນຄາລາວານລົດທ່ອງທ່ຽວ ເພື່ອສະເຫຼີມສະຫຼອງ ເປັນແມ່ຍິງຊາວໜຸ່ມ ແລະ ກຳມະບານ ສຳລັບ ເພື່ອດຶງດູດນັກທ່ອງທ່ຽວໃຫ້ໄປຢ້ຽມຢາມ. ສອງ ໜຶ່ງ ຕົບມືດັງໆ ໃຫ້ກັບພິທີເປີດຂະບວນຄາລາວານລົດທ່ອງທ່ຽວ ເພື່ອ ຄາລາວານໃນຄັ້ງນີ້ ພວກເຮົາມີຈຸດປະສົງອັນສຳຄັນ ອັນທີໜຶ່ງແມ່ນເພື່ອຂຶ້ນເມືອສະເຫຼີມສະຫຼອງເມືອງວຽງໄຊຄົບຮອບ 50 ປີ ເປັນຖານທີ່ໝັ້ນຂອງການປະຕິວັດ. ອັນທີສອງ ແລະ ແມ່ນກິດຈະກຳໜຶ່ງໃນຂະບວນການຂອງການປີທ່ອງທ່ຽວລາວຂອງພວກເຮົາ. ໃນຂະບວນດັ່ງກ່າວນີ້ ພວກເຮົາຖືວ່າເປັນຂະບວນໃຫຍ່ພໍສົມຄວນ. ພວກເຮົາໄດ້ເຊີນບັນດາແຂວງ, ບັນດາສຳນັກງານອົງການຕ່າງໆທົ່ວປະເທດ ຊຶ່ງມີຂະບວນການເຂົ້າຮ່ວມທັງໝົດປະມານ 110 ຄັນ ແລະ ມີຈຳນວນພົນປະມານ 520 ຄົນເນາະ, ຊຶ່ງຈຳນວນໜຶ່ງກໍຖືວ່າໄປຖ້າຢູ່ຊຽງຂວາງແດ່ ຖ້າຢູ່ບໍລິຄຳໄຊແດ່, ຖືວ່າເປັນຂະບວນການໃຫຍ່ທີ່ສຸດ ແລະ ກໍເປັນຂະບວນການຄາລາວານທີ່ສົ່ງທ້າຍໃນການຈັດກິດຈະກຳສະເຫຼີມສະຫຼອງປີທ່ອງທ່ຽວລາວຂອງພວກເຮົາເນາະ. ໃນຂະບວນການຕ່າງໆ ກໍເຫັນວ່າບັນຍາກາດຂອງທຸກຄົນກໍເບີກບານມ່ວນຊື່ນ ແລະ ກໍພວກເຮົາກໍຫວັງວ່າຂະບວນການດັ່ງກ່າວພວກເຮົານີ້ ທຸກຢ່າງຈະເດີນທາງດ້ວຍຄວາມປອດໄພສະຫວັດດີພາບ. ມີລົດຕິດທຸງເລີຍເນາະ.